ໂອເຄເນາະ, ຄລິບນີ້ກໍຈະມາສອນວິທີຕັ້ງໂມງປຸກເນາະ ສຳລັບໂມງລຸ້ນ 1243. ເຮົາກໍໄປກັນເລີຍເນາະ. ອັນນີ້ແມ່ນຢູ່ໜ້າໂມງປົກກະຕິເນາະ, ເຮົາກໍບີບປຸ່ມເມນູເລື່ອນໄປຫາໜ້າເມນູການຕັ້ງໂມງປຸກເນາະ, ບີບໄປເລີຍເນາະ. ຕົວນີ້ກໍເປັນຈັບເວລາ ຕົວນີ້ເນາະ, ໜ້າຕັ້ງໂມງປຸກເນາະ, ມັນຈະສັນຍະລັກຢູ່ບ່ອນວົງມົນນີ້ເນາະ ວ່າ AL ເນາະ, ຫຍໍ້ມາຈາກອາລາມເນາະ. ເຮົາຕ້ອງມາໜ້ານີ້ເທົ່ານັ້ນເນາະ ຖ້າຈະຕັ້ງໂມງປຸກ. ວິທີຕັ້ງໂມງປຸກກະເລີ່ມຕົ້ນເຮົາກະບີບປຸ່ມເຊັດເນາະ ເພື່ອຕັ້ງເວລາມັນ. ບີບບາດໜຶ່ງປຶບ ມັນກໍຈະກະພິບຢູ່ທີ່ຕຳແໜ່ງຊົ່ວໂມງເນາະ. ເຮົາກະຕັ້ງ ຕັ້ງກໍຄືໃຊ້ປຸ່ມສະຕາດທາງເທິງເບື້ອງຂວານີ້ເນາະ ເປັນປຸ່ມເລື່ອນເວລາ ເອົາຕາມເວລາທີ່ເຮົາຕ້ອງການເນາະ. ດຽວຊິສາທິດແລ້ວກໍຊິເທສໃຫ້ເບິ່ງເລີຍເນາະ. ສົມມຸດວ່າໄດ້ເວລາຕາມທີ່ເຮົາຕ້ອງການແລ້ວເນາະ, ເຮົາກໍຢຸດ. ເຮົາຢາກເລື່ອນໄປຕຳແໜ່ງນາທີ ບາດນີ້ເຮົາກໍບີບປຸ່ມໂໝດນີ້ເນາະ ຄືເກົ່ານີ້ເນາະ, ກໍຄືການຕັ້ງເວລາຫຍັງທົ່ວໄປ. ບີບປຸ່ມໂໝດ ບາດໜຶ່ງມັນກໍຈະເລື່ອນມາຢູ່ນາທີ, ເຮົາກໍໃຊ້ປຸ່ມສະຕາດຄືເກົ່າເນາະ, ປຸ່ມທາງເທິງນີ້ ເບື້ອງຂວານີ້ ເລື່ອນເວລາຕາມທີ່ເຮົາຕ້ອງການ. ຖ້າກາຍເຮົາກໍບີບໄປເລື້ອຍໆເນາະ, ມັນຈະໄປໜ້າເລື້ອຍໆ ຈົນຮອດ 60 ມັນກໍຈະໝູນມາໜຶ່ງຄືເກົ່າເນາະ. ບໍ່ຕ້ອງຊີຣຽສເນາະ, ນະ ຈະເລີ່ມມາໃໝ່ສຳລັບເວລາ. ໃນເມື່ອໄດ້ຊົ່ວໂມງນາທີທີ່ເຮົາຕ້ອງການແລ້ວ ເຮົາກໍບີບອອກເນາະ, ກໍຄືບີບປຸ່ມເຊັດນີ້ເນາະ, ບີບບາດດຽວມັນກໍຈະປຶບ ມັນກໍຈະຢຸດເນາະ. ຕອນນີ້ເຮົາໄດ້ເວລາຕາມທີ່ເຮົາຕັ້ງໄວ້ແລ້ວ, ແຕ່ໂມງປຸກຍັງບໍ່ທຳງານ. ເຖິງວ່າເວລາມັນຈະມາຮອດເວລານີ້ກໍຢ່າ, ມັນກໍຍັງບໍ່ທຳງານ. ເຮົາຕ້ອງໄດ້ມາເປີດໃຊ້ງານມັນກ່ອນເນາະ. ວິທີເປີດໃຊ້ງານມັນກໍຄືເນາະ, ເຮົາຢູ່ໜ້ານີ້ຄືເກົ່ານີ້ແຫຼະເນາະ, ໂຕ AL ໂຕຕັ້ງໂມງປຸກ ເຮົາຕັ້ງເວລາແລ້ວນີ້ເນາະ, ແຕ່ເຮົາຕ້ອງບໍ່ໃຫ້ມັນກະພິບເນາະ, ເຮົາບີບປຸ່ມເຊັດອອກ ໃຫ້ມັນມາຢູ່ໜ້າຊື່ໆ, ບໍ່ແມ່ນຢູ່ໃນຕອນທີ່ມັນຕັ້ງຄ່າຢູ່ເນາະ, ມັນຢູ່ຊື່ໆແບບນີ້ເນາະ. ໄດ້ເວລາທີ່ເຮົາຕ້ອງການລະ ເຮົາມາບີບປຸ່ມສະຕາດນີ້ເນາະ. ບາດນີ້ປຸ່ມສະຕາດ ບີບບາດທຳອິດ ປຶບເນາະ, ຈະສັງເກດເຫັນບໍ່ ມັນຈະມີຫ້ອງວ່າ AL M ມັນຈະຂຶ້ນເປັນສີຢູ່ນີ້ເນາະ, ໃຫ້ສັງເກດເບິ່ງເນາະ. ໂມງຂອງທຸກຄົນເນາະ ເຮັດໄປນຳນີ້ເນາະ, ນີ້ແຫຼະ ຢູ່ປາຍມືນີ້ເນາະ, ມັນຈະຂຶ້ນສີ. ຫວ່າງກີ້ນີ້ມັນຈະບໍ່ມີສີ ມັນຈະເປັນຫ້ອງວ່າງ. ເມື່ອເຮົາບີບສະຕາດບາດໜຶ່ງ ມັນຈະຂຶ້ນຫ້ອງວ່າງ. ເຮົາຕ້ອງບີບອີກບາດໜຶ່ງເນາະ ໃຫ້ມັນຂຶ້ນ CH ເນາະ, ແລ້ວມັນຈະມີ CH ຢູ່ນີ້ອີກ CH ຢູ່ແຈນີ້ເນາະ. ເຮົາຕ້ອງບີບປຸ່ມສະຕາດສອງບ່ອນ ໃຫ້ສອງອັນນີ້ມັນຂຶ້ນສີເນາະ, ໃຫ້ບ່ອນ ALM ນີ້ກັບໂຕ CH ນີ້ຂຶ້ນມາ ມັນຈຶ່ງຈະທຳງານ. ຖ້າເຮົາເປີດສອງໂໝດນີ້ແລ້ວ ເມື່ອເວລາມັນເດີນມາຮອດເວລາທີ່ເຮົາຕັ້ງ ມັນກໍຈະທຳງານ. ຖ້າເຮົາຢາກປິດມັນ ເຮົາບໍ່ຢາກໃຫ້ມັນແຈ້ງເຕືອນ ເຮົາກໍມີແຕ່ບີບປຸ່ມສະຕາດອີກບາດໜຶ່ງເນາະ, ປຶບ ມັນຈະຫາຍໄປເທື່ອລະໂຕເນາະ. ເດ້ ຖ້າໂຕ CH ຢູ່ນີ້ກັບໂຕ ALM ໂຕນີ້ຫາຍໄປນະ, ມັນບໍ່ຂຶ້ນສີພື້ນຫຼັງມັນຫັ້ນນະ, ສະແດງວ່າໂມງປຸກເຮົາບໍ່ທຳງານ. ຖ້າເຮົາຢາກໃຫ້ມັນທຳງານ ເຮົາຕ້ອງມາບີບໂຕນີ້ເນາະ, ຄືໃຫ້ມັນຢູ່ໜ້າປົກກະຕິຂອງ AL ນີ້ເນາະ. ບີບເທື່ອລະບາດເນຍ ສອງອັນນີ້ມັນກໍຈະຮຸ່ງຂຶ້ນມາ. ຖ້າເຮົາຢາກເອົາມັນອອກ ຖ້າເຮົາຢາກປິດການໃຊ້ງານ ເຮົາກໍບີບອີກ ບີບອີກ ມັນກໍຈະຫາຍໄປເນາະ. ຕາມນັ້ນເນາະ ການເປີດການປິດຂອງໂມງປຸກ. ດຽວເຮົາຊິມາລອງຕັ້ງໂມງເທສໃຫ້ກັນເບິ່ງເລີຍເນາະ ວ່າມັນແຈ້ງເຕືອນກັນຈັ່ງໃດ. ດຽວເບິ່ງເວລາປົກກະຕິຂອງຂ້ອຍກ່ອນ. ຕອນນີ້ແມ່ນ 12 ໂມງປາຍ 23 ເນາະ, ເຮົາປາຍ 24 ແລ້ວເນາະ. ດຽວເຮົາຊິຕັ້ງເປັນ 12 ໂມງປາຍ 25 ເນາະ. ຄືຕາມທີ່ບອກເນາະ, ຕັ້ງເວລາ ເຮົາກໍບີບປຸ່ມເຊັດເນາະກ່ອນ, ມັນກໍຈະກະພິບຢູ່ບ່ອນປຸ່ມຊົ່ວໂມງ, ເຮົາກໍຕັ້ງໄປເລີຍ 12 ໂມງປາຍ 25 ເນາະ ຂອງຂ້ອຍເມື່ອກີ້ນີ້. ດຽວຂ້ອຍຊິໃສ່ 25 ໃຫ້ມັນເຕືອນ. ເມື່ອເຮົາໄດ້ເວລາປຶບເນາະ ທີ່ຕ້ອງການ ເຮົາກໍບີບປຸ່ມເຊັດບາດໜຶ່ງ ມັນກໍຈະອອກມາຢູ່ໜ້າປົກກະຕິຂອງມັນ. ໜ້າປົກກະຕິເຮົາ ເຮົາກໍມາເປີດໃຊ້ງານມັນເນາະ, ເປີດໃຊ້ງານໂມງປຸກ. ຖ້າເຮົາບໍ່ເປີດໃຊ້ງານ ຄືເວົ້າເລີຍເນາະ ມັນກໍຈະບໍ່ດັງເນາະ. ເປີດ ALM ຕົວນີ້ຮຸ່ງເນາະ, ບີບອີກບາດໜຶ່ງກໍເປັນ CH ນີ້ຮຸ່ງເນາະ. ດຽວນີ້ມັນທຳງານແລ້ວເນາະ ໂມງປຸກ, ດຽວມັນຮອດໂມງນີ້ ມັນກໍຈະດັງເນາະ. ດຽວເຮົາມາຢູ່ໜ້າໂມງປົກກະຕິເຮົາເລີຍເນາະ. ຕອນນີ້ເວລາກະ 12 ໂມງປາຍ 24, ດຽວຮອດປາຍ 25 ມັນຈະດັງເນາະ ເພາະວ່າເຮົາເປີດໃຊ້ງານ. ສຳຄັນເນາະ ຢ່າລືມວ່າຕ້ອງເປີດໃຊ້ງານບ່ອນ ALM ນີ້ກັບ CH ເນາະ. ເຖິງເວລາແລ້ວເນາະ 12 ໂມງປາຍ 25 ມັນກໍຈະດັງແບບນີ້ເນາະ, ຈະດັງແບບນີ້ເລີຍເນາະ. ດັງ ເຮົາຢາກມອດມັນ ບີບປຸ່ມໃດກໍໄດ້ເນາະ ມັນກໍຈະຢຸດ, ບີບປຸ່ມໃດມັນກໍຈະຢຸດເນາະ. ກໍປະມານນີ້ເນາະ ຕັ້ງໂມງປຸກ. ທີ່ສຳຄັນຢ່າລືມເນາະ ຫຼາຍຄົນມັກຄາເນາະ ຕັ້ງເວລາແລ້ວຄິດວ່າມັນຈະດັງ ເຮົາຕ້ອງມາເປີດໃຊ້ງານມັນກ່ອນເນາະ. ຖ້າເຮົາບໍ່ເປີດໃຊ້ງານມັນ ມັນກໍຈະບໍ່ທຳງານເນາະ. ຢ່າລືມເນາະ ຕ້ອງເປີດໃຊ້ງານບ່ອນ ALM ນີ້ກັບ CH ນີ້ມັນຮຸ່ງເນາະ ຄືບີບປຸ່ມສະຕາດນີ້ເນາະ. ບີບມັນກໍຈະຮຸ່ງເທື່ອລະອັນ ບີບແລ້ວມັນກໍຈະຫາຍເທື່ອລະອັນ. ເຮົາລອງບີບຫຼິ້ນເບິ່ງກໍໄດ້ເນາະ ເຮົາກໍຈະຮູ້ເລີຍ. ແຕ່ທີ່ສຳຄັນຢາກໃຫ້ມັນດັງຕ້ອງເປີດທັງສອງອັນນີ້ເນາະ. ຖ້າສອງອັນນີ້ບໍ່ຮຸ່ງ ສະແດງວ່າເຮົາປິດມ້ຽນຢູ່ ປິດໂມງປຸກໄວ້ຢູ່ ເຖິງເວລາມັນຈະເດີນມາຮອດເວລາທີ່ເຮົາຕັ້ງ ມັນກໍຈະບໍ່ດັງເນາະ. ເຮົາໄປລອງຄ່ອຍເຮັດກັນເບິ່ງເນາະ ຫວັງວ່າຈະເຮັດໄດ້ເນາະ ຄ່ອຍເຮັດໄປຕາມຄລິບນີ້ເນາະ.